ດີທຸກໆຄົນ ຜູ້ຂ້າຊິມາແນະນຳໃຫ້ຮູ້ຈັກຢາປົວເປັນປຽກເປັນລ່ອຍພີ່ນ້ອງ ເປັນມຶນເປັນຊາເດີ ມີເຈັດຊະນິດເດີພີ່ນ້ອງເດີ. ໜຶ່ງ ຮາກດອກເຂັມຂາວ, ສອງ ຮາກດອກເຂັມແດງເດີພີ່ນ້ອງເດີ, ສາມ ເຄືອໝາກແຕກ ເຄືອໝາກແຕກທີ່ຢູ່ນຳໂຄກຫັ້ນນະພີ່ນ້ອງ ເຮົາເອົາເຄືອ ເອົາໃບອ່ອນຍອດອ່ອນມາລວກກິນ ມາຕົ້ມກິນ ມາແກງກິນຫັ້ນນະ ມາອອມກິນເດີພີ່ນ້ອງເດີ. ສາມ ສີ່ ຜັກອີ່ຕູນາ ຜັກອີ່ຕູນາທີ່ຢູ່ ເອົາຮາກຜັກອີ່ຕູນາທີ່ຢູ່ໄຮ່ຢູ່ນາເຮົານະ ກາງໄຮ່ກາງນາເຮົາເດີ. ສີ່ ຫ້າ ເຄືອຜັກຂະຫຍ່າເດີພີ່ນ້ອງເດີ ເອົາຮາກມັນເດີ ຜັກຂະຫຍ່າເດີ ຜັກຂະຫຍ່າທີ່ເຮົາເອົາມາກິນກັບຊຸບໜໍ່ໄມ້ ກັບແກງໜໍ່ໄມ້ຫັ້ນນະ ຜັກຂະຫຍ່າເປັນໜາມຫັ້ນນະ. ຫ້າ ແລະ ຫົກ ປາດົງເດີພີ່ນ້ອງເດີ ເປືອກປາດົງ ປາດົງແດງກໍໄດ້ ປາດົງຂອກກໍໄດ້ເດີ ຫົກເດີ. ເຈັດ ເຈັດ ແລະ ເຄືອອັນນັ້ນພີ່ນ້ອງເອີຍ ມີເຈັດຊະນິດເດີພີ່ນ້ອງເດີ ມີຫຍັງ ຫຍ້າອັນນັ້ນເດີພີ່ນ້ອງເດີ ຫຍ້າຄົມປ້າວຫັ້ນນະ ເອົາຮາກມັນເດີພີ່ນ້ອງເດີ ຫຍ້າຄົມປ້າວທີ່ບ້ານເຮົາຫັ້ນນະ ຫຍ້າຄົມປ້າວທີ່ຢູ່ນຳປ່ານຳໂຄກເດີພີ່ນ້ອງເດີ ເອົາມາຕົ້ມໃສ່ກັນເດີພີ່ນ້ອງເດີ ແນວລະກຳມືນ້ອຍເດີ ເຈັດຊະນິດເດີພີ່ນ້ອງເດີ ຜູ້ໃດເປັນປຽກເປັນລ່ອຍມຶນຊາ ຍ່າງອີ່ລ່ອງຕ້ອງແຕ່ງບໍ່ໄດ້ນະ ເປັນປຽກເປັນລ່ອຍເດີພີ່ນ້ອງເດີ ຢ່າລືມແທ້ໆເດີພີ່ນ້ອງເດີ ເອົາມາໃຊ້ເຈັດຊະນິດເດີພີ່ນ້ອງເດີ ມາຕົ້ມກິນເດີ ເຊົ້າ ທ່ຽງ ແລງ ກ່ອນອາຫານເດີພີ່ນ້ອງເດີ ໃສ່ນ້ຳ 2 ລິດ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ ສາທຸ.